ໂອເຄ ສະບາຍດີທຸກຄົນເນາະ, ດຽວຄລິບນີ້ຂ້ອຍຈະມາສອນວິທີການຝາກເງິນເນາະ, ຝາກເງິນເຂົ້າໄປ MT5 ຫຼືວ່າ MH Market ເນາະ, ວິທີການຝາກເງິນເຂົ້າໄປເທຣດເນາະ. ຫຼາຍໆຄົນກໍອາດຈະຍັງບໍ່ທັນເຂົ້າໃຈ ແລະ ຢູ່ໃນຊ່ອງ YouTube ຂ້ອຍກໍເຫັນຫຼາຍໆຄົນເລີຍທີ່ວ່າບໍ່ເຂົ້າໃຈ ມາຄອມເມັນສອນວິທີການຝາກເງິນເນາະທຸກຄົນເນາະ. ມາ ກ່ອນອື່ນໃຫ້ເຮົາລັອກອິນເຂົ້າມາໃນໜ້າລະບົບຂອງມັນກ່ອນເດີທຸກຄົນເດີ, ແລ້ວໃຫ້ເຮົາໄປປ່ຽນ. ຖ້າຫາກວ່າຄົນໃດທີ່ວ່າບໍ່ເຂົ້າໃຈເນາະ ເຂົ້າມາທີ່ຕັ້ງຄ່າເລີຍນີ້. ຖ້າຫາກວ່າຄົນໃດທີ່ວ່າຍັງເປັນພາສາອັງກິດຢູ່ ຢ້ານຈະບໍ່ເຂົ້າໃຈເນາະ ເຂົ້າມາຕັ້ງຄ່າ ແລ້ວເລື່ອນລົງມານີ້ ມັນຈະໃຫ້ມີພາສາໄທຢູ່ນີ້, ເຮົາກໍມາເລືອກເອົາເປັນພາສາໄທເນາະທຸກຄົນເນາະ, ກົດຢືນຢັນ. ໂອເຄ ກົດຢືນຢັນນະ, ມັນຈະເປັນພາສາໄທ ແລ້ວມັນຈະມີບ່ອນໂຕນີ້ເນາະທຸກຄົນເນາະ, ນີ້ ຝາກເງິນເນາະທຸກຄົນເນາະ, ໂຕທີສອງ ໃຫ້ເຮົາຄລິກເຂົ້າໄປເລີຍ ແລ້ວກະມາເລືອກເອົາ MT5 ເນາະທຸກຄົນເນາະ, ໃຫ້ເຮົາເລືອກເອົາ MT5 MT5 ນີ້ແຫຼະ ໂຕທີສອງ ນີ້ ໂຕນີ້. ໂອເຄ ຄລິກເຂົ້າໄປ. ສຳລັບຄລິບນີ້ແມ່ນ ຖ້າຫາກວ່າຄົນໃດເບິ່ງບໍ່ເຂົ້າໃຈກະເບິ່ງຄືນເນາະ, ດຽວຈະສອນລະອຽດໃຫ້. ແລ້ວກະມາເລືອກໂຕທີໜຶ່ງເດີທຸກຄົນເດີ, ມາເລືອກເອົາໂຕທີໜຶ່ງ, ເລືອກໂຕທີໜຶ່ງ ໃຫ້ເຮົາເລືອກເປັນ ຖ້າຫາກວ່າເຮົາຢາກຝາກເປັນເງິນກີບ ກະສາມາດຝາກເປັນເງິນກີບໄດ້ເລີຍ. ຖ້າຫາກວ່າຢາກຈະຝາກເປັນນີ້ USDT ບໍ ຝາກໂອນຈາກ Binance ບໍ ໂອນຈາກກະເປົາໂຕອື່ນມາ ກະມາເລືອກເອົານີ້. ແຕ່ດຽວສຳລັບຂ້ອຍ ຂ້ອຍຈະເລືອກເປັນ USDT ເດີ. ບໍ່ແມ່ນ ຂໍອະໄພເນາະ, ດຽວຂ້ອຍຈະເລືອກເປັນເງິນກີບເນາະ, ຈະເອົາເງິນກີບຊື້. ໃຫ້ເຮົາເລືອກໄປ ແລ້ວກະມາເລືອກເປັນ QR code ເນາະທຸກຄົນເນາະ, ມາເລືອກເປັນ QR code ໂຕທີສອງ ແລ້ວມາໂຕທີສາມ ຢືນຢັນເລີຍທຸກຄົນ, ຄລິກເຂົ້າໄປຢືນຢັນ QR code. ແລ້ວກະໂຕທີສີ່ ເຮົາຢາກຈະຝາກໄປໂອນຍ້າຍເນາະ, ໂອນໄປຫາ MT5 ຫຼືວ່າ MT5 ໂຕໃດເຮົາກະມາເລືອກເອົານີ້. ດຽວຈະເລືອກເອົາໂຕທີໜຶ່ງ. ໂຕນີ້ນີ້ເລືອກໂຕໃດກໍໄດ້ເນາະ, ວ່າເຮົາຢາກຈະໂອນເຂົ້າກະເປົາໂຕໃດເນາະທຸກຄົນເນາະ, ເວລາທີ່ເຂົາເຈົ້າໂອນເງິນມາໃຫ້. ແລ້ວກະໂຕທີສາມເນາະທຸກຄົນເນາະ, ໂຕທີສາມ ຈຳນວນເງິນຝາກເນາະ, ວ່າເຮົາຢາກຈະຝາກເທົ່າໃດເນາະທຸກຄົນເນາະ. ສົມມຸດເນາະ ຂ້ອຍຢາກຈະຝາກ 500 ຫຼຽນເນາະ, ນີ້ ຂ້ອຍຢາກຈະຝາກ 500 ຫຼຽນ. ຝາກ 500 ຫຼຽນ ມັນກະຈະຂຶ້ນເປັນຈຳນວນເງິນຢູ່ນີ້ເລີຍທຸກຄົນ, ນີ້ ຈຳນວນ 500 ຫຼຽນ. ເຮົາກະໂອນຕາມນີ້ເລີຍທຸກຄົນ, ນີ້ ປະມານ 10 ລ້ານປາຍເນາະທຸກຄົນເນາະ. ແລ້ວກະໂຕນີ້ໝາຍເຫດ ຫຼືວ່າຂໍ້ຄວາມບໍ່ຈຳເປັນຕ້ອງໃສ່ເນາະ, ແລ້ວເຮົາກະມາກົດຢືນຢັນເນາະທຸກຄົນເນາະ. ນີ້ ຢືນຢັນຢູ່ທາງລຸ່ມເນາະ, ກົດຢືນຢັນ ກະເຊັກເບິ່ງເອກະສານອີ່ຫຍັງໃຫ້ຖືກຕ້ອງລະບໍ່ເນາະທຸກຄົນເນາະ, ແລ້ວກະມາຢືນຢັນ. ມັນຈະຂຶ້ນເຂົ້າມາແບບນີ້ ເຮົາກົດຢືນຢັນອີກ. ແລ້ວມາຮອດໃນໜ້າຂັ້ນຕອນນີ້ເນາະ, ກົດແປພາສາເລີຍນີ້. ແລ້ວມັນຈະໃຫ້ເຮົາເລືອກເນາະ ວ່າເຮົາຢາກຈະເລືອກຝາກເຂົ້າທະນາຄານໂຕໃດ, ໂຕນີ້ ໂຕນີ້ ຫຼືວ່າໂຕນີ້ເນາະທຸກຄົນເນາະ. ເຮົາກະເລືອກ ສົມມຸດເນາະ ຂ້ອຍຢາກຈະຝາກເປັນທະນາຄານການຄ້າເນາະ GDB ເນາະທຸກຄົນເນາະ. ຄືໂຕນີ້ເລືອກບັນຊີ ແລ້ວກະກົດຕໍ່ໄປ. ສຳລັບວິທີການຝາກເນາະ ກົດຕໍ່ໄປ ແລ້ວເຮົາກະໂອນເງິນເຂົ້າກະເປົາໂຕນີ້ເນາະທຸກຄົນເນາະ, ໂອນເງິນເຂົ້າກະເປົາໂຕນີ້ ນີ້ ໂອນເງິນເຂົ້າກະເປົານີ້ ແລ້ວກະມີແຕ່ລໍຖ້າເງິນເຂົ້າເນາະທຸກຄົນເນາະ, ມີແຕ່ລໍຖ້າເງິນເຂົ້າ. ສຳລັບວິທີການຝາກກະງ່າຍໆເນາະທຸກຄົນເນາະ. ສຳລັບຄລິບນີ້ກະຈະມີປະມານນີ້ເນາະທຸກຄົນເນາະ, ດຽວຄລິບຕໍ່ໄປດຽວຂ້ອຍຈະມາສອນວິທີການຖອນເງິນເດີ. ສຳລັບຄລິບທີສອງ ດຽວຂ້ອຍຈະມາສອນວິທີການຖອນວ່າເຮົາຈະຖອນຈັ່ງໃດ. ສຳລັບຄລິບນີ້ກໍບາຍບາຍນະທຸກຄົນເນາະ, ດຽວເຈີກັນຄລິບຕໍ່ໄປເນາະ, ບາຍບາຍເນາະ.